ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 19 ພຶດສະພາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ພິທີຊາປະນະກິດສະລີລະສັງຂານພະອາຈານໃຫຍ່ ມະຫາບຸນມາ ສິມມາພົມ. ພິທີຊາປະນະກິດສະລີລະສັງຂານພະອາຈານໃຫຍ່ ມະຫາບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 6 ຈັດຂຶ້ນວັນທີ 17 ພຶດສະພາ 2025 ທີ່ເດີ່ນສະໜາມຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມີພະເຖລານຸເຖລະ ທັງພາຍໃນຕ່າງປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ການນຳພາກລັດຂັ້ນສູງ, ອະດີດການນຳພາກລັດ, ຄອບຄົວການນຳພາກລັດ, ການນຳກະຊວງ, ອົງການ, ບັນດາແຂວງນະຄອນຫຼວງວຽງຈັນ, ທູຕານຸທູດ, ຍາດພີ່ນ້ອງ, ສິດສານຸສິດ, ສາສະນິກະຊົນ ແລະ ມວນຊົນເຂົ້າຮ່ວມຫຼາຍພັນຄົນ. ໃນພິທີ ພະອາຈານໃຫຍ່ ມະຫາເວດ ມາເສໄນ ຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວບົດໄວ້ອາໄລແກ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ, ເຊິ່ງພະອາຈານໃຫຍ່ເກີດເມື່ອວັນທີ 1 ສິງຫາ 1934 ທີ່ບ້ານທ່ານ້ອງ ຕາແສງເວີນ ເມືອງມົນລະປະໂມກ ແຂວງຈຳປາສັກ. ໃນຄອບຄົວຊົນຊັ້ນຊາວນາ, ເປັນບຸດຂອງທ້າວ ຄຳສິງ ແລະ ນາງ ບົວທອງ ສິມມາພົມ. ມີອ້າຍນ້ອງຮ່ວມກັນເຈັດຄົນ, ຍິງສາມຄົນ. ປີ 1941 ໄດ້ເຂົ້າໂຮງຮຽນປະຖົມ. ປີ 1946 ຍ້ອນຈິດໃຈຮັກຊາດແຕ່ເຍົາໄວ, ເພິ່ນຈຶ່ງໄດ້ເຂົ້າການປະຕິວັດ ໂດຍການຊ່ວຍລຳລຽງສະບຽງອາຫານ, ສົ່ງຈົດໝາຍໃຫ້ນັກປະຕິວັດ. ປີ 1948 ໄດ້ເຂົ້າຮ່ວມຂະບວນການເຄື່ອນໄຫວນຳກອງຮ້ອຍຂອງທ່ານກອງອ່ອນ, ທ່ານກອງບຸນ ພົມມະຫາໄຊ. ຈາກນັ້ນກໍໄດ້ເຂົ້າຮ່ວມເຄື່ອນໄຫວນຳກອງຮ້ອຍຂອງທ່ານ ສະໝານ ວິຍະເກດ ແລະ ທ່ານ ວິຊຽນ ບຸນຮັກສາ ປະຈຳຢູ່ບ້ານອຸທຸມໃໝ່. ປີ 1954 ຍ້ອນຈິດໃຈຝັກໃຝ່ໃນພຸດທະສາສະໜາ, ເພິ່ນຈຶ່ງໄດ້ລາຈາກທາງໂລກ, ໄດ້ໄປອຸປະສົມບົດເປັນພະພິກຂຸ ຢູ່ວັດສີດາຈັນ ບ້ານກອກດອນໄຊ ເມືອງເພຍໄຟ, ປັດຈຸບັນເມືອງສຸຂຸມາ ແຂວງຈຳປາສັກ. ປີ 1957 ໄປຮຽນປະລິຍັດຕິທຳ ນັກທຳຊັ້ນຕີໂທ ຢູ່ວັດຫຼວງບໍພິດທະຍາລາມ ເມືອງໂພນທອງ ແຂວງຈຳປາສັກ. ປີ 1958 ໄດ້ຮັບການແຕ່ງຕັ້ງເປັນເຈົ້າອະທິການວັດຫຼວງບໍພິດທະຍາລາມ. ປີ 1964 ໄດ້ເຂົ້າຊັ້ນມັດທະຍົມສຶກສາປະລິຍັດຕິທຳຊັ້ນເອກ ທີ່ໂຮງຮຽນປະລິຍັດຕິທຳວັດໂພ ທີ່ລັດຕະນະສະດາລາມ. ຈາກນັ້ນໄດ້ເດີນທາງສູ່ນະຄອນຫຼວງວຽງຈັນ ເພື່ອສຶກສາຕໍ່ທີ່ໂຮງຮຽນປາລີຊັ້ນສູງ, ໂດຍເຂົ້າພັກອາໄສຢູ່ທີ່ວັດສົມສະຫງັດ ບ້ານຝາຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ຮັບຫຼາຍຕຳແໜ່ງຝ່າຍສົງມາເລື້ອຍໆ, ຈົນມາຮອດປີ 2016 ໄດ້ຖືກເລືອກໃຫ້ເປັນຮອງປະທານອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຊີ້ນຳກຳມາທິການປົກຄອງສົງຂັ້ນສູນກາງ. ປີ 2021 ເຖິງປັດຈຸບັນ, ກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນພະສົງທົ່ວປະເທດ, ມາຮອດວັນທີ 17 ເມສາ 2025 ເພິ່ນໄດ້ລະສັງຂານ, ລວມສິລິອາຍຸໄດ້ 92 ປີ ແລະ 72 ພັນສາ. ດ້ວຍຜົນງານ ແລະ ຄຸນງາມຄວາມດີຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ, ພັກ, ລັດຖະບານ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈຶ່ງໄດ້ຍ້ອງຍໍສັນລະເສີນ ຄື ຫຼຽນກາລະນຶກວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 30 ປີ ໜຶ່ງໜ່ວຍ, ຫຼຽນກາລະນຶກວັນສ້າງຕັ້ງແນວລາວສ້າງຊາດຄົບຮອບ 60 ປີ ແລະ 70 ປີ ສອງໜ່ວຍ, ໃບກຽດຕິຄຸນຈາກລັດຖະມົນຕີກະຊວງສຶກສາທິການ ແລະ ກິລາ ຫົກໃບ, ໃບກຽດຕິຄຸນຈາກເຈົ້າຄອງນະຄອນຫຼວງວຽງຈັນ ເກົ້າໃບ, ໃບກຽດຕິຄຸນຈາກເຈົ້າເມືອງ 14 ໃບ, ໃບກຽດຕິຄຸນຈາກກະຊວງ, ອົງການ 24 ໃບ. ສັດທາຫົດສົງຕາມປະເພນີລາວ 39 ຄັ້ງ, ໄດ້ຮັບປະລິນຍາເອກກິດຕິມະສັກໜຶ່ງໃບ ແລະ ຮັບສະມະນະສັກສອງຄັ້ງຈາກລັດຖະບານ ແລະ ມະຫາວິທະຍາໄລຢູ່ຕ່າງປະເທດ. ຕະຫຼອດຫຼາຍທົດສະວັດຜ່ານມາ, ພະອາຈານໃຫຍ່ ມະຫາບຸນມາ ສິມມະພົມ ໄດ້ປະກອບສ່ວນຕໍ່ປະເທດຊາດໃນການປະຕິວັດຕໍ່ສູ້ກູ້ຊາດເມື່ອກ່ອນ, ທັງອຸທິດຕົນໃຫ້ພຸດທະສາສະໜາ ແລະ ປະຊາຊົນລາວບັນດາເຜົ່າ, ເປັນພະມະຫາເຖລະທີ່ມີຄວາມຮູ້ຄວາມສາມາດ, ມີບົດບາດອິດທິພົນ, ເປັນທີ່ເຫຼື້ອມໃສສັດທາຂອງພະສົງສາມະເນນ, ພຸດທະສາສະນິກະຊົນ ທັງພາຍໃນ ແລະ ຕ່າງປະເທດ, ທັງເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ, ປະຕິບັດກິດຈະວັດຂອງສົງ, ເປັນທີ່ລຽບງ່າຍ, ສັນໂດດ, ບໍ່ຖືຕົວ, ເປັນຜູ້ທີ່ມີຄວາມເມດຕາ, ມີຄວາມສາມັກຄີ, ປຸກລະດົມຂົນຂວາຍອອກຕົນຍາດໂຍມຜູ້ມີສັດທາ, ສ້າງສາວັດວາອາຮາມ, ໂຮງຮຽນສົງ, ສ້າງຖະໜົນຫົນທາງ, ອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກທຳມະຊາດ ແລະ ຜູ້ທີ່ຢູ່ເຂດຫ່າງໄກສອກຫຼີກ. ເທດສະໜາສັ່ງສອນພຸດທະສາສະນິກະຊົນໃຫ້ປະພຶດຕົນເປັນຄົນດີຂອງຊາດ, ເສີມສ້າງຄຸນນະທຳອັນດີງາມ ແລະ ເສີມສ້າງຄວາມສາມັກຄີປອງດອງຂອງປະຊາຊົນທົ່ວປວງຊົນ. ຈີນຊ່ວຍເຫຼືອອຸປະກອນການແພດ ແລະ ວັກຊີນແກ່ລາວ. ໃນອາທິດທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີ ໄດ້ມີພິທີມອບຮັບເຄື່ອງຊ່ວຍເຫຼືອອຸປະກອນການແພດ, ວັກຊີນປ້ອງກັນພະຍາດປອດອັກເສບ ຈາກສະມາຄົມພັດທະນາເສດຖະກິດອາຊີຈີນ ແລະ ບໍລິສັດລາວອາຊີພັດທະນາເສດຖະກິດການລົງທຶນຈຳກັດ ມູນຄ່າ 10.2 ລ້ານຢວນ ໃຫ້ກະຊວງສາທາລະນະສຸກ. ກ່າວມອບໂດຍທ່ານ ຊວນ ຊຸນຈີ ປະທານສະມາຄົມພັດທະນາເສດຖະກິດອາຊີຈີນ ແລະ ກ່າວຮັບທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ຕີລາຄາສູງຕໍ່ການຊ່ວຍເຫຼືອອຸປະກອນການແພດ ແລະ ວັກຊີນຈາກສະມາຄົມພັດທະນາອາຊີຈີນ ແລະ ບໍລິສັດລາວອາຊີພັດທະນາເສດຖະກິດ ແລະ ການລົງທຶນຈຳກັດຄັ້ງນີ້, ຊຶ່ງຈະເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານການບໍລິການປິ່ນປົວ ແລະ ປ້ອງກັນພະຍາດ ຕາມຄາດໝາຍທີ່ວາງໄວ້. ລັດຖະບານ ແລະ ພາກສ່ວນກ່ຽວຂ້ອງ ຈະນຳເອົາອຸປະກອນ ແລະ ວັກຊີນດັ່ງກ່າວ ນຳໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະໃຫ້ເຖິງກຸ່ມເປົ້າໝາຍໃນການຮັບວັກຊີນຢ່າງທົ່ວເຖິງ. ພ້ອມນີ້ໄດ້ຕາງໜ້າລັດຖະບານ, ກະຊວງສາທາລະນະສຸກ ແລະ ປະຊາຊົນລາວ ໄດ້ກ່າວສະແດງຄວາມຂອບໃຈມາຍັງສະມາຄົມພັດທະນາອາຊີຈີນ ແລະ ບໍລິສັດລາວອາຊີພັດທະນາເສດຖະກິດ ແລະ ການລົງທຶນຈຳກັດ ທີ່ໄດ້ໃຫ້ການຊ່ວຍເຫຼືອລາວໃນວຽກງານສາທາລະນະສຸກຄັ້ງນີ້, ໂດຍຫວັງຢ່າງຍິ່ງວ່າໃນຕໍ່ໜ້າຈະສືບຕໍ່ໄດ້ຮັບການຊ່ວຍເຫຼືອຕື່ມອີກ. ນອກຈາກນີ້, ທ່ານນາຍົກລັດຖະມົນຕີໄດ້ແຈ້ງໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນ, ລວມທັງນະໂຍບາຍສົ່ງເສີມການລົງທຶນ, ວຽກການຈຸດສຸມ ແລະ ເຫດການສຳຄັນທາງດ້ານປະຫວັດສາດຂອງລາວປີ 2025. ພ້ອມທັງໄດ້ສະເໜີສະມາຄົມເສດຖະກິດອາຊີຈີນ ລະດົມນັກລົງທຶນຈີນມາລົງທຶນຢູ່ລາວເພີ່ມຂຶ້ນ, ໂດຍສະເພາະຂົງເຂດທີ່ມີທ່າແຮງ ເປັນຕົ້ນ ອຸດສາຫະກຳປຸງແຕ່ງແຮ່ທາດ, ປຸງແຕ່ງກະສິກຳ, ການບໍລິການ ແລະ ອື່ນໆ. ຕອນທ້າຍ, ທ່ານ ຊວນ ຊຸນຈີ ໄດ້ຕີລາຄາຄືນການພົວພັນຮ່ວມມືທີ່ເປັນມູນເຊື້ອອັນດີງາມລະຫວ່າງຈີນ ແລະ ລາວໃນຜ່ານມາ, ທັງໄດ້ແຈ້ງໃຫ້ຊາບກ່ຽວກັບບົດບາດຄວາມສຳຄັນ ແລະ ຜົນງານການເຄື່ອນໄຫວວຽກງານຂອງສະມາຄົມພັດທະນາເສດຖະກິດອາຊີຈີນ, ເຊິ່ງໄດ້ປະກອບສ່ວນເຂົ້າໃນການເສີມສ້າງສາຍພົວພັນ ແລະ ການຮ່ວມມືຈີນ-ລາວ ນັບມື້ຈະເລີນງອກງາມຂຶ້ນເລື້ອຍໆ, ທັງປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງສອງປະເທດ ຈີນ ແລະ ລາວ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ລາວ-ໄທ ເພີ່ມທະວີການພົວພັນຮ່ວມມືດ້ານພະລັງງານ. ໃນທ້າຍອາທິດທີ່ຜ່ານມາ, ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ຕ້ອນຮັບທ່ານ ວິລະພັນ ສາລີລັດຖະວິພາກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງຄະນະຜູ້ແທນກະຊວງພະລັງງານໄທຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສອງປະເທດ ລາວ-ໄທ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ໃຫ້ນັບມື້ນັບຈະເລີນງອກງາມຍິ່ງໆຂຶ້ນ. ເວົ້າລວມ, ເວົ້າສະເພາະການພົວພັນຮ່ວມມືໃນຂະແໜງພະລັງງານຂອງສອງປະເທດ ໄດ້ຮັບການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນຮ່ວມມືຂຶ້ນຢ່າງບໍ່ຢຸດຢັ້ງ. ຕອນທ້າຍ, ທ່ານ ວິລະພັນ ສາລີລັດທະວິພາກ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຖືໂອກາດນີ້ລາຍງານຈຸດປະສົງໂດຍຫຍໍ້ຂອງການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ໃຫ້ທ່ານຮອງນາຍົກລັດຖະມົນຕີຮັບຊາບຕື່ມອີກ. ກອງປະຊຸມໃຫຍ່ຄັ້ງທີ 9 ສະຫະພັນກຳມະບານນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 9 ຜູ້ແທນສະຫະພັນກຳມະບານນະຄອນຫຼວງວຽງຈັນ ຈັດຂຶ້ນໃນອາທິດທີ່ຜ່ານມາ ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ເປັນປະທານຂອງທ່ານ ດາວເພັດ ອາລຸນ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ເລັດ ໄຊຍະພອນ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ຜູ້ແທນສົມບຸນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ບົວລະພັນ ທີລະສັກ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກຕໍ່ກອງປະຊຸມ, ເຊິ່ງໄດ້ຕີລາຄາຜົນສຳເລັດການຈັດຕັ້ງປະຕິບັດວຽກງານກຳມະບານໃນ 5 ປີຜ່ານມາ ແລະ ໄດ້ປັບປຸງການຈັດຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນກຳມະບານນະຄອນຫຼວງວຽງຈັນ ຕາມມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ. ຈາກຫ້າຂະແໜງການມາເປັນສີ່ຂະແໜງການ, ໄດ້ຂະຫຍາຍການຈັດຕັ້ງໃໝ່ໄດ້ໜຶ່ງສະຫະພັນ, ສີ່ກຳມະບານຮາກຖານ, ທຽບໃສ່ແຜນ 5 ປີປະຕິບັດໄດ້ 15.29% ແລະ ໄດ້ຍຸບສອງສະຫະພັນໄປຂຶ້ນກັບພາກສ່ວນອື່ນ. ມາຮອດປັດຈຸບັນ ມີເກົ້າສະຫະພັນກຳມະບານເມືອງ ແລະ ສາມສະຫະພັນກຳມະບານວິສາຫະກິດເອກະຊົນ, ມີກຳມະບານຮາກຖານ 528 ຮາກຖານ, ເພີ່ມຂຶ້ນ 19 ຮາກຖານ, ທຽບໃສ່ກອງປະຊຸມໃຫຍ່ຜ່ານມາ ເພີ່ມຂຶ້ນ 3.73%. ກຳມະບານທີ່ຂຶ້ນກັບພະແນກການເມືອງ 484 ຮາກຖານ, ກຳມະບານທີ່ຂຶ້ນກັບນະຄອນຫຼວງວຽງຈັນ ມີ 44 ຮາກຖານ. ໃນນີ້ ຂົງເຂດບໍລິຫານມີ 385 ຮາກຖານ, ຂົງເຂດວິສາຫະກິດເອກະຊົນ 105 ຮາກຖານ ແລະ ໄດ້ປະຕິບັດການຍ້ອງຍໍປະເພດຕ່າງໆ ໃຫ້ກົມກອງລວມໝູ່ບຸກຄົນດີເດັ່ນໃນການເຄື່ອນໄຫວປະຕິບັດວຽກການກຳມະບານ ເປັນຕົ້ນ ໄດ້ຮັບການຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ, ໄດ້ຮັບຫຼຽນກາກຳມະບານລາວ ແລະ ປະເພດລວມໝູ່ 17 ກົມກອງ, ບຸກຄົນ 203 ຄົນ, ໃບຍ້ອງຍໍຂັ້ນສູນກາງສະຫະພັນກຳມະບານລາວ ທັງໝົດ 7,200 ກວ່າຄົນ, ໄດ້ຮັບໃບຍ້ອງຍໍຂັ້ນນະຄອນຫຼວງວຽງຈັນ ປະເພດລວມໝູ່ 116 ກົມກອງ, ບຸກຄົນ 2,700 ກວ່າຄົນ, ເອົາໃຈໃສ່ຄຸ້ມຄອງ, ຂະຫຍາຍກອງທຶນ ແລະ ນຳໃຊ້ເງິນກອງທຶນໃຫ້ຖືກຕາມລະບຽບກົດໝາຍ. ປັດຈຸບັນມີສະມາຊິກກອງທຶນທັງໝົດ 7,700 ກວ່າຄົນ, ເຂົ້າໃໝ່ 586 ຄົນ, ຊຶ່ງສະມາຊິກແຕ່ລະຄົນໄດ້ມອບເງິນ 5,000 ກີບຕໍ່ຄົນຕໍ່ເດືອນ. ປີ 2021 ຫາ 2024 ມີເງິນທັງໝົດ 2 ຕື້ກວ່າກີບ, ໃນນັ້ນໄດ້ຈ່າຍນະໂຍບາຍຕ່າງໆໃຫ້ສະມາຊິກ 1 ຕື້ກວ່າກີບ. ປັດຈຸບັນຍອດເງິນຍັງເຫຼືອ 300 ລ້ານກວ່າກີບ, ໄດ້ຍົກສູງການກໍ່ສ້າງບຳລຸງພະນັກງານກຳມະບານຂັ້ນຕ່າງໆ, ເອົາໃຈໃສ່ວຽກການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວພວກແຮງງານ ໃຫ້ຖືກຕ້ອງຕາມລະບຽບກົດໝາຍ, ລົງຊຸກຍູ້ສ້າງສັນຍາແຮງງານບຸກຄົນ, ສັນຍາແຮງງານລວມໝູ່ໃນຫົວໜ່ວຍແຮງງານໄດ້ 24 ແຫ່ງ, ສຳເລັດເຈັດແຫ່ງ, ກວມເອົາກຳມະບານ 2,800 ກວ່າເທື່ອຄົນ, ເຜີຍແຜ່ນິຕິກຳຕ່າງໆ ແລະ ຄວາມປອດໄພແຮງງານ, ທັງແຮງງານພາຍໃນ ແລະ ນອກລະບົບ, ເພື່ອຊຸກຍູ້ເຂົ້າເຖິງປະກັນສັງຄົມ ແລະ ການສ້າງຕັ້ງເປັນກຸ່ມໄດ້ 180 ຄັ້ງ, ສ້າງໄດ້ 12 ກຸ່ມ, ມີຜູ້ເຂົ້າຮ່ວມ 453 ຄົນ, ໄດ້ຮັບຄຳຮ້ອງຂໍຄວາມເປັນທຳຈາກກຳມະບານ 16 ສະບັບ, ສາມາດທວງຄ່າແຮງງານໃຫ້ກຳມະກອນໄດ້ 333 ລ້ານກວ່າກີບ. ຊີ້ນຳນຳພາເປີດຂະບວນການແຂ່ງຂັນຕາມເນື້ອໃນຫ້າເປັນເຈົ້າ, ຂະບວນແຂ່ງຂັນຮັກຊາດ ແລະ ພັດທະນາຮັກນະຄອນຫຼວງວຽງຈັນ ຕາມນະໂຍບາຍ 6 ສ, ພັນທະຫ້າຮ່ວມຂອງນະຄອນຫຼວງວຽງຈັນວາງອອກ, ຊຸກຍູ້ສະມາຊິກກຳມະບານປະຕິບັດພັນທະຕາມກົດລະບຽບຂອງສະຫະພັນກຳມະບານນະຄອນຫຼວງວຽງຈັນວາງອອກ ແລະ ວຽກງານອື່ນໆ ມີຜົນສຳເລັດຫຼາຍດ້ານ. ນະຄອນຫຼວງ ແລະ ແຂວງຊິງໄຮ ຫາລືການຮ່ວມມືຫຼາຍບັນຫາສຳຄັນ. ໃນອາທິດທີ່ຜ່ານມາ, ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າພົບປະຂອງທ່ານ ຫຼິວ ຖາວ ຮອງເຈົ້າແຂວງຊິງໄຮ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໂອກາດນີ້, ທ່ານ ພູວົງ ວົງຄຳຊາວ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມເຮັດວຽກຢູ່ລາວ ກໍຄືນະຄອນຫຼວງວຽງຈັນຄັ້ງນີ້ ຂອງຄະນະຜູ້ແທນແຂວງຊິງໄຮ, ເຊິ່ງເປັນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍການປະກອບສ່ວນໃຫ້ແກ່ການຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ການຮ່ວມມືແບບເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ ແລະ ຈີນ-ລາວ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ, ຊຶ່ງເຫັນໄດ້ຢ່າງຈະແຈ້ງການພົວພັນຮ່ວມມືລະຫວ່າງສອງຝ່າຍໄດ້ຮັບການສືບຕໍ່ເສີມຂະຫຍາຍຢ່າງຕໍ່ເນື່ອງ ແລະ ເກີດດອກອອກຜົນຕົວຈິງຫຼາຍດ້ານ. ພ້ອມນັ້ນ, ໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃຫ້ຄະນະຮັບຊາບວ່າ, ທົ່ວນະຄອນຫຼວງວຽງຈັນມີເຂດເສດຖະກິດພິເສດຫ້າເຂດ, ໃນດ້ານການລົງທຶນຈາກຈີນແມ່ນເປັນອັນດັບໜຶ່ງໃນນະຄອນຫຼວງວຽງຈັນ. ໃນນັ້ນກໍລວມມີນັກທຸລະກິດຂອງແຂວງຊິງໄຮ ຄືບໍລິສັດ ລາວຄິງໄຮເຕັກໂນໂລຊີວິສະວະກຳຈຳກັດ, ບໍລິສັດ ຈັງເກີ ບໍ່ແຮ່ການລົງທຶນຈຳກັດ ທີ່ມາດຳເນີນການຊອກຄົ້ນ ແລະ ສຳຫຼວດພັດທະນາແຮ່ເກືອໂປຕາສຢູ່ເມືອງໄຊທານີ, ເມືອງປາກງື່ມ, ມີພື້ນຖານອຸດສາຫະກຳເບົາຫຼາຍສົມຄວນ, ຕົ້ນຕໍແມ່ນອຸດສາຫະກຳປຸງແຕ່ງ ແລະ ອຸດສາຫະກຳສະອາດ ເພື່ອຮອງຮັບໃຫ້ແກ່ການນຳໃຊ້ທາງລົດໄຟ, ທາງດ່ວນ. ສຳລັບການຮ່ວມມືຂອງສອງນະຄອນ ແລະ ແຂວງໃນໄລຍະຜ່ານມາ, ຄະນະນຳນະຄອນຫຼວງວຽງຈັນໄດ້ເດີນທາງໄປຢ້ຽມຢາມ ແລະ ແລກປ່ຽນບົດຮຽນຢູ່ແຂວງຊິງໄຮ, ສ້າງສາຍພົວພັນການແລກປ່ຽນ ແລະ ການຮ່ວມມືກັບແຂວງຊິງໄຮ. ໃນຕໍ່ໜ້າຫວັງວ່າສອງນະຄອນ ແລະ ແຂວງຈະສືບຕໍ່ຮັກສາການຕິດຕໍ່ພົວພັນ ແລະ ໄປມາຫາສູ່ເຊິ່ງກັນແລະກັນ ເພື່ອຫາຊ່ອງທາງການພັດທະນາ ແລະ ຮ່ວມມືນຳກັນ ເປັນຕົ້ນ ຮ່ວມມືການຂຸດຄົ້ນ ແລະ ສຳຫຼວດເກືອໂປຕາສໃນໂຄງການທີ່ມີຢູ່ແລ້ວ, ນຳເອົາເຕັກນິກທັນສະໄໝ, ນຳສົ່ງວິຊາການ ແລະ ຊ່ຽວຊານແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ໂດຍສະເພາະແມ່ນວຽກງານການຮັກສາສິ່ງແວດລ້ອມໃຫ້ໄດ້ດີ, ສົ່ງເສີມການໄປມາຫາສູ່ດ້ານເສດຖະກິດ, ການຄ້າ, ການພັດທະນາດ້ານອຸດສາຫະກຳ ໃຫ້ມີກົນໄກທີ່ເປັນທັນສະໄໝເພີ່ມຂຶ້ນຕື່ມ, ເພີ່ມທະວີການແລກປ່ຽນດ້ານວັດທະນະທຳ, ການທ່ອງທ່ຽວລະຫວ່າງປະເທດ ແລະ ຂະແໜງການອື່ນໆ ໃຫ້ໄດ້ມີການຂະຫຍາຍຕົວ ແລະ ເຂົ້າສູ່ລວງເລິກ, ໂດຍອີງຕາມທ່າແຮງທີ່ມີຂອງສອງຝ່າຍ ເພື່ອເປັນການຮັດແໜ້ນສາຍພົວພັນ, ການແລກປ່ຽນ ແລະ ຮ່ວມມືນຳກັນ ໃຫ້ໄດ້ຮັບບາດກ້າວໃໝ່ ໃນການກ້າວເຂົ້າສູ່ການສ້າງສາຍພົວພັນແບບນະຄອນ ແລະ ແຂວງມິດຕະພາບນຳກັນໃນຕໍ່ໜ້າ. ຕອນທ້າຍ, ທ່ານ ຫຼິວ ຖາວ ໄດ້ສະແດງຄວາມຂອບໃຈໃນການຕ້ອນຮັບອັນອົບອຸ່ນຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ພ້ອມທັງລາຍງານສະພາບການມາຢ້ຽມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນຄັ້ງນີ້. ພ້ອມນັ້ນຍັງໄດ້ຢືນຢັນວ່າຈະສືບຕໍ່ຮ່ວມມືກັບນະຄອນຫຼວງວຽງຈັນໃຫ້ແໜ້ນແຟ້ນຍິ່ງຂຶ້ນ, ຈະນຳເອົາຄຳສະເໜີ ແລະ ບັນຫາທີ່ປຶກສາກັນຄັ້ງຕໍ່ໄປ ຄົ້ນຄວ້າກັບໝູ່ຄະນະ ເພື່ອສືບຕໍ່ຮ່ວມມືກັນໃຫ້ມີໝາກຜົນໃນຕໍ່ໜ້າ. ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນ ພາຍໃນເມືອງຈັນທະບູລີ ມີຄວາມຄືບໜ້າແລ້ວ 65 ສ່ວນຮ້ອຍ ແລະ ຄາດວ່າຈະໃຫ້ສຳເລັດທັງໝົດພາຍໃນທ້າຍເດືອນກໍລະກົດ 2025 ນີ້. ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນພາຍໃນເມືອງຈັນທະບູລີ ນະຄອນຫຼວງວຽງຈັນ ຄື ຖະໜົນແຫ່ງບຸນ, ເສັ້ນທາງເຈົ້າອະນຸເໜືອ, ອະນຸໃຕ້ ແລະ ເສັ້ນທາງຂຸນບູລົມ ແມ່ນເປັນໂຄງການໜຶ່ງທີ່ນອນຢູ່ໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ຊຶ່ງໄດ້ເລີ່ມລົງມືກໍ່ສ້າງມາແຕ່ເດືອນທັນວາ ປີ 2024. ໃນນັ້ນ, ໜ້າວຽກທີ່ຈະຕັ້ງປະຕິບັດປະກອບມີ ປັບປຸງລະບົບລະບາຍນ້ຳ, ວາງທໍ່ສາຍໄຟ ແລະ ສາຍສື່ສານລົງໃຕ້ດິນ, ປັບປຸງໜ້າທາງເປັນທາງເປຕົງເສີມເຫຼັກ, ປັບປຸງທາງຍ່າງປູດ້ວຍຫີນອ່ອນ ແລະ ປັບປຸງລະບົບລະບາຍນ້ຳໜ້າທາງດ້ວຍຮ່ອງເບຕົງ. ມາຮອດປັດຈຸບັນ, ການຈັດຕັ້ງປະຕິບັດໂຄງການໂດຍລວມມີຄວາມຄືບໜ້າແລ້ວ 65 ສ່ວນຮ້ອຍ. ຊຶ່ງທ່ານ ນິດ ອິນທະບູລີ ຜູ້ຈັດການໂຄງການສັນຍາ CW1D ຕາງໜ້າບໍລິສັດ ໂຄງການປະກອບມີ ເທເບຕົງກວ້າງ, ການປັບປຸງເນັ້ນໜັກຄວາມສວຍງາມ, ປັດຈຸບັນມີຄວາມຄືບໜ້າ 65 ສ່ວນຮ້ອຍ. ຊຶ່ງທ່ານ ນິດ ອິນທະບູລີ ຜູ້ຈັດການໂຄງການສັນຍາ CW1D ໄດ້ກ່າວບາງຕອນວ່າ: ເຊິ່ງການປັບປຸງເສັ້ນທາງນີ້ ຈະມີການປັບປຸງໜ້າທາງເນາະ ເປັນເທໂດຍເບຕົງໜາ 20 ເຊັນ ມີຄວາມກວ້າງປະມານຢູ່ 8 ແມັດ. ເຊິ່ງການປັບປຸງນີ້ ມັນປະກອບມີການວາງລະບົບທໍ່ລະບາຍນ້ຳເນາະ ແລະກະລະບົບສາຍໄຟໃຕ້ດິນ ແລະ ສາຍໂທລະຄົມ ສາຍສື່ສານຕ່າງໆ ຈຶ່ງເຮົາຈະໄດ້ປັບປຸງເອົາລົງພື້ນດິນໝົດເນາະ. ສະເພາະເສັ້ນທາງແຫ່ງບຸນເນຍ ເຈົ້າອະນຸນີ້ ແລະ ການກໍ່ສ້າງນີ້ກໍຕິດພັນກັບການປັບປຸງໃນຂອງໂຄງການຂອງ VRT ເນາະ ເຊິ່ງມັນເປັນທາງຮ່ອມຂອງ VRT. ແຕ່ການປັບປຸງນີ້ ເພິ່ນກໍເນັ້ນໜັກໃສ່ເລື່ອງຄວາມສວຍງາມເນາະ ໃນການປະດັບປະດາຕ່າງໆ ເພິ່ນເປັນການສົ່ງເສີມໃຫ້ມີການ ທັງເປັນໂຊນທີ່ວ່າເຮັດທາງຍ່າງເນາະ ເນັ້ນໜັກທາງຍ່າງ ທາງເຮົາອາດຈະແຄບລົງເນາະ ແຕ່ວ່າທາງຍ່າງນີ້ຈະກວ້າງຂຶ້ນເນາະ ແລະ ທາງຍ່າງນີ້ພວກເຮົາ ເພິ່ນຈະປັບປຸງເປັນການໜ້າທາງຍ່າງ ປັບປຸງເປັນການປູໂດຍຫີນອ່ອນເນາະ ແລະ ກໍມີການວາງລະບົບລະບາຍນ້ຳຂ້າງທາງເນາະ ເປັນຮ່ອງຕົວ U ເຊິ່ງໂດຍລວມແລ້ວເນາະ ສະຫຼຸບລວມແລ້ວ ມາຮອດປັດຈຸບັນນີ້ ໂຄງການກໍ່ສ້າງຂອງເຮົານີ້ມີຄວາມຄືບໜ້າໄປທັງໝົດ 15 ເປີເຊັນລະ ແຕ່ຄາດວ່າໜ້າວຽກທັງໝົດນີ້ເນາະ ທີ່ຈະຍັງເຫຼືອນີ້ ກໍຈະໃຫ້ສຳເລັດຢູ່ພາຍໃນທ້າຍເດືອນ 7 ນີ້. ໂຄງການປັບປຸງ ແລະ ກໍ່ສ້າງເສັ້ນທາງສີ່ເສັ້ນພາຍໃນເມືອງຈັນທະບູລີ ນະຄອນຫຼວງວຽງຈັນ ແມ່ນບໍລິສັດຮ່ວມທຶນລະຫວ່າງ ລັດວິສາຫະກິດກໍ່ສ້າງທາງເລກ 8 ແລະ ບໍລິສັດໄຕເຈິງເຊິນກໍ່ສ້າງຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ ໃນມູນຄ່າສັນຍາ 3 ລ້ານກວ່າໂດລາສະຫະລັດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ພົບຜູ້ອົບພະຍົບທົ່ວໂລກສູງເຖິງ 83.4 ລ້ານຄົນໃນປີ 2024. ອົງການຈັດຕັ້ງສາກົນເພື່ອການເຄື່ອນຍ້າຍຖິ່ນຖານ ເປີດເຜີຍວ່າ ຈຳນວນຜູ້ອົບພະຍົບພາຍໃນປະເທດທົ່ວໂລກບັນລຸລະດັບສູງແບບບໍ່ເຄີຍມີມາກ່ອນ 83.4 ລ້ານຄົນ ເມື່ອນັບຮອດທ້າຍປີ 2024. ບົດລາຍງານສະຖານະການຜູ້ອົບພະຍົບພາຍໃນປະເທດປີ 2025 ທີ່ເຜີຍແຜ່ໂດຍສູນເຝົ້າຕິດຕາມການອົບພະຍົບພາຍໃນປະເທດ ເມື່ອບໍ່ດົນມານີ້ລະບຸວ່າ ຄວາມຂັດແຍ່ງ ແລະ ຄວາມຮຸນແຮງທີ່ເກີດຂຶ້ນ ຍັງເປັນຕົວຂັບເຄື່ອນຕົ້ນຕໍການອົບພະຍົບ ໂດຍມີຜູ້ອົບພະຍົບຈາກຄວາມຂັດແຍ່ງ ແລະ ຄວາມຮຸນແຮງຈຳນວນ 73.5 ລ້ານຄົນ ເມື່ອນັບຮອດທ້າຍປີ 2024 ເພີ່ມຂຶ້ນ 80 ສ່ວນຮ້ອຍ ໃນໄລຍະ 6 ປີຜ່ານມາ. ຄວາມຂັດແຍ່ງໃນຊູດານສົ່ງຜົນໃຫ້ຜູ້ອົບພະຍົບຈຳນວນ 14.6 ລ້ານຄົນ, ເຮັດໃຫ້ຊູດານມີຈຳນວນຜູ້ອົບພະຍົບພາຍໃນປະເທດສູງທີ່ສຸດໃນໂລກ, ຂະນະທີ່ຈຳນວນປະຊາກອນເກືອບທັງໝົດຕ້ອງກາຍເປັນຜູ້ອົບພະຍົບ ເມື່ອນັບຮອດທ້າຍປີ 2024. ລາຍງານລະບຸຕື່ມອີກວ່າ ໄພພິບັດຕ່າງໆທີ່ສົ່ງຜົນເຮັດໃຫ້ຜູ້ອົບພະຍົບຈຳນວນ 45.8 ລ້ານຄົນໃນປີ 2024 ຊຶ່ງເພີ່ມຂຶ້ນເກືອບສອງເທົ່າຂອງມູນຄ່າສະເລ່ຍຕໍ່ປີໃນທົດສະວັດທີ່ຜ່ານມາ. ເຖິງວ່າປະຊາຊົນສ່ວນຫຼາຍຈະສາມາດເດີນທາງກັບຄືນບ້ານເກີດຂອງຕົນໄດ້ໃນໄລຍະເວລາດັ່ງກ່າວ, ແຕ່ກໍຍັງມີຜູ້ອົບພະຍົບປະມານ 9.8 ລ້ານຄົນ ເມື່ອນັບຮອດທ້າຍປີ 2024. ທ່ານ ສີ ຈິ້ນຜິງ ພົບປະປະທານາທິບໍດີຊີເລ. ທ່ານ ສີ ຈິ້ນຜິງ ໄດ້ພົບປະທ່ານ ກາເບລ ໂບລິກ ປະທານາທິບໍດີຊີເລ ທີ່ຫໍສະພາປະຊາຊົນແຫ່ງຊາດ ທີ່ນະຄອນຫຼວງປັກກິ່ງຂອງຈີນ. ໂອກາດດັ່ງກ່າວ, ທ່ານ ສີ ຈິ້ນຜິງ ກ່າວວ່າ ປີນີ້ເປັນປີທີ່ຈີນ ແລະ ຊີເລ ສ້າງຕັ້ງສາຍພົວພັນການທູດຄົບຮອບ 55 ປີ. ສາຍພົວພັນລະຫວ່າງສອງປະເທດໄດ້ນຳພາກະແສແຫ່ງການຮ່ວມມືລະຫວ່າງຈີນ, ປະເທດອາເມລິກາລາຕິນ ແລະ ກາຣາອິບ ຢ່າງສະເໝີຕົ້ນສະເໝີປາຍ. ສອງຝ່າຍຄວນລົງເລິກສາຍພົວພັນການຮ່ວມມືຍຸດທະສາດຮອບດ້ານ ເພື່ອສ້າງເປັນຕົວແບບແຫ່ງການຮ່ວມມືລະຫວ່າງຈີນ, ປະເທດອາເມລິກາລາຕິນ ແລະ ກາຣາອິບ ໂດຍການສຸມໃສ່ຊຸກຍູ້ການຮ່ວມມືດ້ານຕ່າງໆ ພາຍໃນຂອບໜຶ່ງແລວໜຶ່ງເສັ້ນທາງ ເຊັ່ນ ກະສິກຳປ່າໄມ້ ແລະ ການປະມົງ, ພື້ນຖານໂຄງລ່າງ, ບໍ່ແຮ່ສີຂຽວ ເປັນຕົ້ນ, ບົ່ມສ້າງຈຸດເຕີບໂຕໃໝ່ ເປັນຕົ້ນແມ່ນ ປັນຍາປະດິດ, ຢາຊີວະພາບ ແລະ ອື່ນໆ. ພະຍາກອນອາກາດປະຈຳວັນທີ 19 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປໃນຕອນບ່າຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 19 ຫາ 7 ໂມງຂອງວັນທີ 20 ພຶດສະພາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ເຫຼືອເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 18 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 35 ອົງສາ. ນະຄອນຫຼວງວຽງຈັນ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍ, ອຸນຫະພູມລະຫວ່າງ 25 ຫາ 36 ອົງສາ. ພາກກາງ ອາກາດຮ້ອນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 24 ຫາ 36 ອົງສາ. ແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມລະຫວ່າງ 19 ຫາ 32 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນເອົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 25 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງເປັນບາງໂອກາດ, ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 27 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງ ລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່. ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ້ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.